ຕອນເຊົ້າຂອງວັນທີ 26 ພະຈິກທີ່ຜ່ານມານີ້ ຢູ່ທີ່ຫໍປະຊຸມຂອງເມືອງບໍລິຄັນ ແຂວງບໍລິຄຳໄຊ ໄດ້ຈັດພິທີປະກາດແຕ່ງຕັ້ງປະທານ, ຮອງປະທານ ແລະ ຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບເມືອງບໍລິຄັນຂຶ້ນຢ່າງເປັນທາງການ ໂດຍການເປັນປະທານຂອງທ່ານ ພົນຈັດຕະວາ ຄຳແພນ ວິລືທຳ ຄະນະປະຈຳພັກແຂວງ, ຫົວໜ້າກອງບັນຊາການທະຫານແຂວງບໍລິຄຳໄຊ, ທັງເປັນຮອງປະທານຜູ້ປະຈຳການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ, ມີບັນດາທ່ານຄະນະປະຈຳພັກເມືອງ, ກຳມະການພັກເມືອງ, ຄະນະກຳມະການ ປກສ, ປກສ ຂັ້ນແຂວງ, ເມືອງ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ, ພ້ອມດ້ວຍແຂກຖືກເຊີນຈາກຫ້ອງການອ້ອມຂ້າງເມືອງເຂົ້າຮ່ວມ. ໃນພິທີ ທ່ານໄດ້ຜ່ານມະຕິຕົກລົງເລກທີ 04/ຄປກສ ປກສ ຄ ລົງວັນທີ 19 ພຶດສະພາ 2021 ວ່າດ້ວຍການຈັດຕັ້ງ ແລະ ເຄື່ອນໄຫວຂອງຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບເມືອງ, ຜ່ານແຈ້ງການຂອງຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ ສະບັບເລກທີ 17/ຄ ປກສ ປກສ ຄ ລົງວັນທີ 21 ມິຖຸນາ 2022 ວ່າດ້ວຍການສະຫຼຸບປະຈຳອາທິດ, ປະຈຳເດືອນ, ໄຕມາດ, 6 ເດືອນ ແລະ ປະຈຳປີ, ຜ່ານແຈ້ງການຂອງຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ ເລກທີ 06/ຄປກສ ປກສ ຄ ລົງວັນທີ 26 ມັງກອນ 2023 ວ່າດ້ວຍການແຕ່ງຕັ້ງກອງເລຂາຊ່ວຍວຽກຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບເມືອງ ແລະ ມະຕິຕົກລົງເລກທີ 17/ຄ ປກສ ປກສ ຄ ລົງວັນທີ 28 ຕຸລາ 2025 ວ່າດ້ວຍການແຕ່ງຕັ້ງທ່ານ ສົມໃຈ ແກ້ວສຸວັນ ເລຂາພັກເມືອງ ເປັນປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບເມືອງ, ທ່ານ ທອງໃບ ທອງໄຊ ຮອງເລຂາພັກເມືອງ, ທ່ານ ຄຳຄອງ ມູນລະໄມ ຮອງເລຂາພັກເມືອງ ເປັນຮອງປະທານ, ທ່ານ ພັນໂທ ສັງວອນ ເພັດວົງແສງ ຫົວໜ້າກອງບັນຊາການທະຫານເມືອງ ເປັນຮອງປະທານຜູ້ປະຈຳການ, ທ່ານ ພັນໂທ ໂອຄຳ ປຸຍໄມນີ ຫົວໜ້າກອງບັນຊາການ ປກສ ເມືອງ, ທ່ານ ພັນໂທ ວຽງພອນ ພັນທະລາຊາ ຫົວໜ້າການທະຫານກອງພັນໃຫຍ່ 642, ທ່ານ ພັນໂທ ໄມມີ ບຸນທະວີ ຫົວໜ້າການທະຫານກອງພັນ 615 ແລະ ທ່ານ ພັນຕີ ສອນໄຊ ທະວີໄລ ຮອງການທະຫານ ຄ 26 ເປັນຄະນະ.